ຊ່ວງຫຼັງໆມານີ້ ຄົນລາວເຮົາຖືວ່າເສຍຊີວິດຈາກນ້ຳນີ້ຄ່ອນຂ້າງທີ່ຈະຫຼາຍເນາະ. ລ່າສຸດກໍມີການພົບສົບທີ່ວ່າໄຫຼມາກັບນ້ຳ ແລະ ມີເຫດການເດັກນ້ອຍຈົມນ້ຳເສຍຊີວິດສອງລາຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະຫວັດດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການການເສຍຊີວິດທາງນ້ຳເນາະ, ເພາະວ່າຫຼັງໆມານີ້ ສປປ ລາວ ຂອງເຮົາກໍຖືວ່າພົບຄົນເສຍຊີວິດທີ່ເກີດຂຶ້ນຈາກເຫດການຈົມນ້ຳຄ່ອນຂ້າງທີ່ຈະຫຼາຍ ແລະ ກໍຍັງພົບສົບຕ່າງໆທີ່ວ່າໄຫຼມາກັບນ້ຳຕາມແມ່ນ້ຳຕ່າງໆ, ບໍ່ວ່າຈະເປັນນ້ຳຂອງ ແລະ ແມ່ນ້ຳອື່ນໆທີ່ຢູ່ພາຍໃນ ສປປ ລາວ. ແລະ ລ່າສຸດເນາະ ໃນມື້ວານນີ້ກໍຄືວັນທີ 23 ເມສາ ປີ 2025 ກໍພົບສົບຜູ້ຍິງທີ່ວ່າໄຫຼມາກັບນ້ຳ ກໍຄືເປັນຜູ້ຍິງໄວລຸ້ນຢູ່ທີ່ບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ໃນວັນທີ 23 ເມສາ ປີ 2025 ເວລາ 12 ໂມງ 1 ນາທີ ໜ່ວຍກູ້ໄພສຸກເສີນອົງການກາແດງແຂວງຄຳມ່ວນ ໄດ້ຮັບແຈ້ງວ່າມີການພົບສົບຜູ້ຍິງທີ່ວ່າໄຫຼມາກັບນ້ຳຢູ່ເຂດບ້ານຈອມແຈ້ງ ເມືອງທ່າແຂກ ແຂວງຄຳມ່ວນ. ດັ່ງນັ້ນ ທາງທີມງານຈຶ່ງໄດ້ປະສານສົມທົບກັບເຈົ້າໜ້າທີ່ ແລະ ກໍອອກກວດສອບເຫດ ພົບເປັນສົບຜູ້ທີ່ວ່າເສຍຊີວິດເປັນເພດຍິງ ອາຍຸ 17 ປີ ເປັນຄົນຈາກບ້ານສົມສະອາດ ເມືອງທ່າແຂກ ແຂວງຄຳມ່ວນ. ຫຼັງຈາກນັ້ນເຈົ້າໜ້າທີ່ຈຶ່ງໄດ້ພາກັນນຳເອົາຮ່າງດັ່ງກ່າວຂຶ້ນຈາກນ້ຳ ແລະ ກໍບັນຈຸລົງສົບເນາະ ຫຼືວ່າລົງໂລງ ແລ້ວກໍສົ່ງມອບໃຫ້ກັບທາງຄອບຄົວ ເພື່ອນຳໄປເຮັດພິທີທາງສາສະໜາ. ສຳລັບໃນສ່ວນຂອງການເສຍຊີວິດເນາະ ຫຼືວ່າສາເຫດທີ່ພາໃຫ້ເສຍຊີວິດ ແລະ ໄຫຼມາຕາມນ້ຳເນາະ ຍັງຢູ່ໃນຂັ້ນຕອນຂອງການສອບສວນຫາສາເຫດຂອງເຈົ້າໜ້າທີ່ຕຳຫຼວດ, ເພາະວ່າຕອນນີ້ເນາະ ຍັງບໍ່ທັນມີເບາະແສຫຍັງເພີ່ມເຕີມກ່ຽວກັບການເສຍຊີວິດຂອງຜູ້ຍິງຄົນດັ່ງກ່າວ. ຄືໃນລາວເຮົານີ້ຈະເຮັດງ່າຍໆເນາະ, ໃນລາວເຮົານີ້ຈະເຮັດງ່າຍໆ ກໍຄືຈະພົບສົບ ເອົາສົບຂຶ້ນຈາກນ້ຳ ບັນຈຸລົງໂລງ ແລ້ວກໍມອບໃຫ້ກັບເຈົ້າໜ້າທີ່ ຂໍອະໄພ ກໍຄືມອບໃຫ້ກັບຄອບຄົວໄປເຮັດພິທີທາງສາສະໜາເນາະ. ແຕ່ຖ້າວ່າເປັນຢູ່ຕ່າງປະເທດ ແນ່ນອນເຂົາເຈົ້າຈະມີການພິສູດກັນ ບໍ່ແມ່ນງ່າຍກວ່າຈະໄດ້ມອບສົບໃຫ້ກັບຍາດຕິພີ່ນ້ອງໄປເຮັດພິທີທາງສາສະໜາເນາະ, ເພາະວ່າຕ້ອງໄດ້ສອບສວນ ສືບສວນຫາສາເຫດ ແລ້ວກໍພິສູດຫາສາເຫດຂອງການເສຍຊີວິດ. ບາງທີສາເຫດທີ່ເກີດຂຶ້ນ ນະ ປັດຈຸບັນກໍຄືອາດຈະເປັນການເສຍຊີວິດຈາກການຕົກນ້ຳທົ່ວໄປ ຫຼືວ່າການຈົມນ້ຳທົ່ວໄປ ທີ່ບໍ່ໄດ້ມີສາເຫດຈາກການຄາດຕະກຳ ຫຼືວ່າເຫດອື່ນໆທີ່ມັນບໍ່ດີເນາະ, ເຊິ່ງວ່າຍາດຕິພີ່ນ້ອງເຂົາເຈົ້າອາດຈະບໍ່ໄດ້ຕິດໃຈ ກໍເລີຍວ່າເຮັດໃຫ້ເກັບຂຶ້ນມາປຸບ ແລ້ວກໍເອົາໃຫ້ພີ່ນ້ອງໄປເຮັດພິທີທາງສາສະໜາທັນທີເລີຍເນາະ, ບໍ່ໄດ້ມີການພິສູດຫຍັງ. ແຕ່ວ່າເຊື່ອວ່າເຈົ້າໜ້າທີ່ກໍຍັງຄົງຕ້ອງໄດ້ສອບສວນ ສືບສວນຫາສາເຫດຕົ້ນຕໍທີ່ແທ້ຈິງໃນການເສຍຊີວິດໃນຄັ້ງນີ້. ແລະ ຕໍ່ມາຊ່ວງນີ້ເຫດການເດັກນ້ອຍຈົມນ້ຳກໍຄ່ອນຂ້າງທີ່ຈະຫຼາຍ, ເຊິ່ງວ່າໃນແຕ່ລະເດືອນໃນ ສປປ ລາວ ກໍຈະມີເຫດການທີ່ເດັກນ້ອຍຈົມນ້ຳ ຢາກວ່າເດືອນຕໍ່ເດືອນເນາະ, ບາງທີກໍໄຫຼມາຈາກທີ່ອື່ນມາພົບທີ່ນະຄອນຫຼວງວຽງຈັນກໍມີ. ຄືມື້ກ່ອນ ຫຼືວ່າໃນເດືອນກ່ອນເນາະ ກໍພົບສົບທີ່ຈຸດທີ່ເຂົາເຈົ້າມີການດູດຫີນດູດຊາຍເນາະ, ເຊິ່ງສົບຂຶ້ນມາຕິດຢູ່ທີ່ຕະແກງຂອງການຮ່ອນຫີນຮ່ອນຊາຍ ຢູ່ທີ່ແມ່ນ້ຳຂອງເນາະ ຢູ່ທີ່ເມືອງຫາດຊາຍຟອງ. ອັນນັ້ນກໍເປັນເຫດການສະຫຍົດສະຫຍອງທີ່ຫຼາຍຄົນອາດຈະໄດ້ເຫັນຂ່າວທີ່ວ່າເຮົານຳສະເໜີໄປກ່ອນໜ້ານີ້. ອັນນັ້ນກໍເປັນເຫດການຂອງເດັກນ້ອຍຈົມນ້ຳເສຍຊີວິດທີ່ໄຫຼມາຕາມແມ່ນ້ຳຂອງເນາະ. ແລະ ມື້ວານນີ້ກໍເກີດເຫດໂສກເສົ້າສະຫຼົດໃຈຄືກັນ, ກໍຄືເມື່ອວັນທີ 23 ເດືອນ 4 ປີ 2025 ກໍມີເດັກນ້ອຍຕົກນ້ຳເສຍຊີວິດທີ່ບ້ານນານິນ ເມືອງວຽງຄຳ ແຂວງວຽງຈັນເນາະ. ອັນນີ້ເສຍຊີວິດສອງລາຍ, ເຊິ່ງຜູ້ທີໜຶ່ງຊື່ທ້າວແສນ ອາຍຸ 14 ປີ ເປັນໄວລຸ້ນເນາະ, ກໍຄືຢູ່ບ້ານໂພນງາມ ເມືອງໂພນໂຮງ, ເຊິ່ງວ່າໄດ້ແກ້ເສື້ອ ແລະກະສົ້ງສີຟ້າແກ່ເນາະ, ເພິ່ນໄດ້ລົງໄປຫຼິ້ນນ້ຳກັບໝູ່ອີກຜູ້ໜຶ່ງ. ແລະ ຜູ້ທີສອງກໍຄືທ້າວຄຳສະຫວາດ ອາຍຸ 14 ປີເຊັ່ນກັນ, ກໍຄືເປັນໝູ່ກັນໄປຫຼິ້ນນ້ຳນຳກັນ ຢູ່ບ້ານໂພນໂຮງເນາະ ເມືອງໂພນໂຮງ, ແກ້ເສື້ອ ແລະກະນຸ່ງສົ້ງສີດຳເຊັ່ນດຽວກັນເນາະ, ກໍເປັນໝູ່ກັນໄປຫຼິ້ນນ້ຳນຳກັນ ແລະກະຈົມນ້ຳເສຍຊີວິດທັງສອງຄົນ. ແຕ່ວ່າຕອນນີ້ເຈົ້າໜ້າທີ່ຕຳຫຼວດ ແລະກະຜູ້ປົກຄອງກຳລັງຄົ້ນຫາເນາະ, ເຊິ່ງວ່າຜ່ານໄປຫຼາຍຊົ່ວໂມງເຕີບ ກະສາມາດທີ່ຈະພົບເຫັນຮ່າງໜຶ່ງຮ່າງໃນຕອນຄ່ຳເນາະ, ກໍຄືລ່າສຸດນີ້ພົບແລ້ວໜຶ່ງລາຍ ກໍຄືທ້າວຄຳສະຫວາດ ແລະກະຍັງອີກຜູ້ໜຶ່ງກໍຄືທ້າວແສນ ທີ່ຍັງບໍ່ພົບສົບເນາະ, ເຊິ່ງວ່າຕອນນີ້ເຈົ້າໜ້າທີ່ຕຳຫຼວດ ຂໍອະໄພ ເຈົ້າໜ້າທີ່ກູ້ໄພກຳລັງເລັ່ງໃນການຄົ້ນຫາໃຕ້ນ້ຳ ແລະກະທ່າມກາງຄວາມໂສກເສົ້າເສຍໃຈຂອງຜູ້ປົກຄອງ ພໍ່ແມ່ຍາດຕິພີ່ນ້ອງ ຫຼືວ່າຄົນທີ່ຢູ່ໃນຊຸມຊົນຂອງເດັກນ້ອຍທັງສອງຄົນເນາະ, ເຊິ່ງວ່າທັງສອງຄົນນີ້ພາກັນໄປຫຼິ້ນນ້ຳເນາະ. ຕອນນີ້ກໍຖືວ່າເປັນບ່າວນ້ອຍແລ້ວ ເພາະວ່າອາຍຸ 14 ປີເນາະ, ກຳລັງສອນບ່າວ ກຳລັງຂຶ້ນບ່າວ ກຳລັງຈະມີອະນາຄົດ, ເຊິ່ງເຮົາເອງກໍເສຍດາຍແທນພໍ່ແມ່ເນາະ, ເພາະວ່າລ້ຽງດູມາດ້ວຍຄວາມຟູມຟັກ ກວ່າຈະໃຫຍ່ມາໄດ້ຮອດ 14 ປີເນາະ, ກຳລັງຈະເປັນຜູ້ບ່າວ ກຳລັງຈະມີອະນາຄົດໃຫຍ່ມາ, ແຕ່ສຸດທ້າຍມາເສຍຊີວິດຍ້ອນການຈົມນ້ຳເນາະ, ເຊິ່ງວ່າເປັນຄວາມຮູ້ສຶກທີ່ມັນພັນລະນາບໍ່ໄດ້ເນາະ ສຳລັບໃນຄວາມຄິດຂອງພໍ່ແມ່ເນາະ. ຈັ່ງໃດກໍຕາມ ຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດ, ເຊິ່ງວ່າໃນປັດຈຸບັນເຈົ້າໜ້າທີ່ທີ່ກ່ຽວຂ້ອງ ບໍ່ວ່າຈະເປັນທີມກູ້ໄພທາງນ້ຳ ກູ້ໄພທາງບົກເນາະ, ເພິ່ນກໍກຳລັງລະດົມກັນໃນການລົງໄປຄົ້ນຫາໃຕ້ນ້ຳເນາະ, ເພາະວ່າຍັງບໍ່ພົບອີກໜຶ່ງສົບເນາະ, ເຊິ່ງວ່າຕອນນີ້ພົບແຕ່ຜູ້ດຽວ ກໍຄືອີກຜູ້ໜຶ່ງເນາະ ກໍຄື ທີ່ພົບຕອນນີ້ກໍຄືທ້າວຄຳສະຫວາດເນາະ, ສຳລັບທ້າວແສນນີ້ຍັງບໍ່ທັນໄດ້ພົບເທື່ອ. ສະນັ້ນເນາະ ເຈົ້າໜ້າທີ່ຈຶ່ງດຳເນີນການຕໍ່ໃນການຄົ້ນຫາເນາະ. ຄືເຫດການເດັກນ້ອຍຕົກນ້ຳນີ້ເປັນເລື່ອງແທບຈະປົກກະຕິແລ້ວ ເພາະວ່າເກີດຂຶ້ນທຸກເດືອນເນາະ. ຈັ່ງໃດເຮົາເອງກໍຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ວ່າເສຍຊີວິດທັງສອງຄົນ. ເຫດການເດັກນ້ອຍຕົກນ້ຳນີ້ມັນມີໃຫ້ເຫັນທຸກເດືອນຢູ່ແລ້ວເນາະ, ແຕ່ລະເດືອນກໍຈະມີ. ກ່ອນໜ້ານີ້ກໍມີເດັກນ້ອຍບໍ່ພໍເທົ່າໃດປີ 2 ປີ 3 ປີກໍຕົກນ້ຳເນາະ. ການເບິ່ງແຍງເອົາໃຈໃສ່ລູກເຕົ້ານີ້ເປັນສິ່ງທີ່ສຳຄັນຫຼາຍ ເພາະວ່າເດັກນ້ອຍກັບນ້ຳນີ້ມັນເປັນສິ່ງທີ່ແຍກອອກຈາກກັນບໍ່ໄດ້ເນາະ. ຍິ່ງຊຸມຊົນໃດທີ່ວ່າມີແຫຼ່ງນ້ຳ ຕ້ອງໄດ້ເພີ່ມທະວີຄວາມລະມັດລະວັງ. ຖ້າຊຸມຊົນໃດທີ່ວ່າມີເຮືອນຊານບ້ານຊ່ອງຢູ່ໃກ້ກັບແຄມນ້ຳ ຫຼືວ່າຢູ່ຫ່າງໄປບໍ່ໄກຫຼາຍ ມັນມີແຫຼ່ງນ້ຳ ຫຼືວ່າມີບຶງມີໜອງຈັ່ງຊີ້ເນາະ, ຈົ່ງລະມັດລະວັງ. ບາງທີລູກເຕົ້າໄປໃສ່ເບັດໃສ່ມອງແບບນີ້ກະຢ່າໄດ້ວາງໃຈເນາະ, ພະຍາຍາມມີຜູ້ໃຫຍ່ຕິດຕາມໄປນຳ. ຫາກວ່າມັນເກີດເຫດສຸກເສີນຂຶ້ນ ກໍຈະມີຜູ້ໃຫຍ່ຄອຍເຂົ້າໄປຊ່ວຍເຫຼືອໄດ້ທັນ. ແຕ່ຖ້າວ່າເດັກນ້ອຍໄປກັບເດັກນ້ອຍ ຖ້າວ່າມັນເກີດເຫດການຫຍັງຂຶ້ນມາເນາະ, ຖ້າວ່າຕ້ອງການຈະໄປຊ່ວຍກັນ ສຸດທ້າຍມັນຈະໄດ້ຕາຍໝູ່ນຳກັນເນາະ. ເດັກນ້ອຍກັບນ້ຳນີ້ແຍກກັນບໍ່ອອກແທ້ໆເນາະ. ລູກເຮົາເອງກໍເປັນຜູ້ໜຶ່ງທີ່ວ່າເຮັດນຳບໍ່ໄດ້ເນາະ. ເດັກນ້ອຍຕາມຊົນນະບົດສ່ວນໃຫຍ່ນີ້ ພໍ່ແມ່ມັກຈະປະປ່ອຍເນາະ ເພາະວ່າຄວາມເຄີຍຊິນເດ້ ໃຫຍ່ໂຕມາກັບນ້ຳຕັ້ງແຕ່ຍັງນ້ອຍເນາະ. ສະນັ້ນພໍ່ແມ່ກໍເລີຍວ່າລະເລີຍ ບໍ່ຄ່ອຍຈະສົນໃຈປານໃດ ເພາະວ່າລູກເຄີຍໄປຫຼິ້ນຢູ່ແລ້ວເນາະ. ຜູ້ໃຫຍ່ກໍໄປເຮັດວຽກ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຕາມປົກກະຕິ ແລ້ວກໍປ່ອຍປະລະເລີຍລູກ. ເວລາໄປໂຮງຮ່ຳໂຮງຮຽນ ຖ້າມີສະນ້ຳໜອງນ້ຳ ເຂົາເຈົ້າກໍຈະໄປຫຼິ້ນ. ສຳລັບເດັກນ້ອຍເນາະ ອຸບັດຕິເຫດທາງນ້ຳນີ້ເກີດຂຶ້ນ ກໍເຮັດໃຫ້ເສຍຊີວິດໄດ້ໄວເນາະ ເພາະວ່າມັນໃຊ້ເວລາບໍ່ພໍເທົ່າໃດນາທີ. ສຳລັບຄົນເຮົາເວລາຕົກນ້ຳ ກັ້ນໃຈໄດ້ບໍ່ຮອດນາທີດ້ວຍຊ້ຳເນາະ. ຍິ່ງຕົກນ້ຳແລ້ວເປັນເດັກນ້ອຍເນາະ ສະໝັກນ້ຳໜ້ອຍດຽວ ຖ້າຊ່ວຍບໍ່ທັນເນາະ ແມ່ນເອົາບໍ່ທັນແທ້ໆເນາະ. ຖ້າບໍ່ເຖິງ 1 ນາທີນະ ຖ້າຊ່ວຍບໍ່ທັນໃນ 1 ນາທີນະ ຈັ່ງໃດກໍເສຍຊີວິດເນາະ. ຖ້າວ່າຜູ້ທີ່ພໍຮູ້ເລື່ອງຂອງການປະຖົມພະຍາບານຂັ້ນພື້ນຖານ ເລື່ອງຂອງການປ້ຳຫົວໃຈ ການດູດນ້ຳອອກແບບນີ້ນະ ກໍຈະຊ່ວຍໄດ້ທັນ. ແຕ່ຖ້າວ່າເດັກນ້ອຍກັບເດັກນ້ອຍ ແນ່ນອນຊ່ວຍກັນບໍ່ໄດ້, ບາງທີລົງໄປຊ່ວຍກັນອາດຈະຕາຍນຳກັນກໍມີເນາະ, ຊ່ວຍເຫຼືອຍາກເນາະ. ການເສຍຊີວິດທາງນ້ຳນີ້ມັນເກີດຂຶ້ນໄວ ແລ້ວກໍຊ່ວຍເຫຼືອໄດ້ຍາກຫຼາຍ. ບາງກໍລະນີພະຍາຍາມຊ່ວຍກັນເນາະ ສຸດທ້າຍຕາຍນຳກັນເນາະ. ໃນບ້ານເຮົາທີມຊ່ວຍເຫຼືອທາງນ້ຳນີ້ກໍຄ່ອນຂ້າງທີ່ຈະຫາຍາກ, ສ່ວນໃຫຍ່ກໍຈະຢູ່ໃນເຂດຕົວເມືອງໃຫຍ່. ຖ້າວ່າເປັນເຂດຕ່າງແຂວງ ຫຼືວ່າຊຸມຊົນເລັກໆນ້ອຍໆ ມັນກໍຈະຍາກໃນເລື່ອງຂອງການຄົ້ນຫາ ຫຼືວ່າຊ່ວຍເຫຼືອໃຫ້ມັນທັນທ່ວງທີເນາະ, ເພາະວ່າມັນຈຳກັດ ຄືຄົນທີ່ຈະໄປຊ່ວຍກໍຕ້ອງມີອຸປະກອນເນາະ ກວ່າຈະໄປຊ່ວຍໄດ້ຫຼາຍກໍລະນີເນາະ. ສ່ວນໃຫຍ່ກໍມັກຈະເກີດຂຶ້ນກັບເດັກນ້ອຍທີ່ຢູ່ຕາມຕ່າງແຂວງເນາະ ເພາະວ່າເຂົາເຈົ້າເຕີບໂຕກັບຊຸມຊົນທີ່ມີແຫຼ່ງນ້ຳຢູ່ແລ້ວເນາະ, ເພາະວ່າຊຸມຊົນສ່ວນໃຫຍ່ເຂົາເຈົ້າກໍມັກຈະຕັ້ງຢູ່ໃກ້ກັບແຫຼ່ງນ້ຳ ເພາະວ່າສະດວກໃນເລື່ອງຂອງການເຮັດກະເສດນຳ. ສະນັ້ນກໍມີຜົນຂ້າງຄຽງເລື່ອງຂອງເດັກນ້ອຍເນາະ ທີ່ວ່າມັກເສຍຊີວິດຈາກການຈົມນ້ຳເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນໃຊ້ຊີວິດຢ່າປະໝາດ ໂດຍສະເພາະລູກເຕົ້າຍັງນ້ອຍ ຫາກະຍ່າງເປັນໄປເປັນເນາະ, ມັກຈະໄປເປັນກຸ່ມເປັນກ້ອນ ໄປຫຼິ້ນນ້ຳ ໂດຍສະເພາະຍາມຮ້ອນແບບນີ້ ຍິ່ງຕ້ອງເພີ່ມຄວາມລະມັດລະວັງໃຫ້ຫຼາຍຂຶ້ນ ເພາະວ່າເດັກນ້ອຍມັກຈະພາກັນໄປຫຼິ້ນນ້ຳເນາະ. ສະນັ້ນຈຶ່ງເຕືອນຜູ້ປົກຄອງທຸກຄົນຈົ່ງມີສະຕິເບິ່ງແຍງລູກເຕົ້າຂອງທ່ານໃຫ້ດີ. ຖ້າວ່າມີຄວາມຈຳເປັນແທ້ໆ ລູກເຕົ້າຢາກໄປລອຍນ້ຳ ກໍຄວນມີຜູ້ປົກຄອງໄປນຳເພື່ອຄວາມປອດໄພ ແລະ ກໍຊ່ວຍເຫຼືອໄດ້ທັນຫາກເກີດເຫດການຫຍັງຂຶ້ນເນາະ. ອັນນີ້ກໍດ້ວຍຄວາມເປັນຫ່ວງເປັນໃຍຈາກລາຍການຂອງເຮົາເນາະ, ກໍຄືຢາກໃຫ້ທຸກຄົນປອດໄພເນາະ ໃນຊ່ວງເວລາແບບນີ້ ຍິ່ງຕ້ອງໄດ້ລະມັດລະວັງຊ່ວຍກັນເນາະ, ເປັນຫູເປັນຕາຊ່ວຍກັນສຳລັບເບິ່ງແຍງເດັກນ້ອຍ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າກິນເຫຼົ້າກິນເບຍແລ້ວ ຕື່ນເຊົ້າມາແລ້ວຮູ້ສຶກເຈັບຫົວ ຫຼືວ່າເມົາຄ້າງແບບນີ້ເນາະ, ບໍ່ສາມາດທີ່ຈະໄປເຮັດວຽກເຮັດງານໄດ້ເນາະ, ຢາກຈະມີຕົວຊ່ວຍດີໆ ເຮົາແນະນຳຕົວນີ້ເລີຍ ຜະລິດຕະພັນ ດີພລັສ ຂອງເຮົາ. ຕົວນີ້ເປັນຢາແກ້ເມົາຄ້າງໃນໂຕ ແລະ ກໍປົກປ້ອງຕັບຂອງທ່ານຈາກລິດແອລກໍຮໍ ເພາະວ່າລິດແອລກໍຮໍນີ້ທຳລາຍເຊວຕັບໂດຍກົງ. ສະນັ້ນບໍ່ແປກໃຈເລີຍວ່າເປັນຫຍັງເວລາທ່ານກິນແອລກໍຮໍເຂົ້າໄປຫຼາຍໆແລ້ວ ຕື່ນເຊົ້າມາແລ້ວຍັງຮູ້ສຶກເມົາຄ້າງ ເພາະວ່າຕັບມັນກຳຈັດລິດແອລກໍຮໍໄດ້ບໍ່ໝົດ. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນ ດີພລັສ ຂອງເຮົາ, ລວມທັງຜູ້ທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບເນາະ, ກໍຄືແນ່ນອນລະ ເຊື້ອໂລກເຂົ້າຮ່າງກາຍເຮົາເຕັມໆ ໂດຍສະເພາະພະຍາດໃບໄມ້ໃນຕັບ ອັນເປັນສາເຫດເຮັດໃຫ້ຄົນລາວເສຍຊີວິດເປັນອັນດັບຕົ້ນໆໃນ ສປປ ລາວເນາະ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ເນາະ, ອັນຕົວນີ້ເອົາຢູ່ຢ່າງແນ່ນອນເນາະ. ແລະກະຂໍຝາກສຳລັບຄົນລາວໃນເລື່ອງຂອງການຊ່ວຍກັນໃນການພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ. ໃນປັດຈຸບັນເງິນກີບຍັງອ່ອນຄ່າລົງຫຼາຍເນາະ, ສະນັ້ນທຸກຄົນຕ້ອງມີສ່ວນຮ່ວມນຳກັນໃນການແກ້ໄຂບັນຫາເລື່ອງຂອງເງິນກີບ ແລະກະສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. D+ ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ.